ສາມມື້ເຕັມໆທີ່ລົງໄປຕຶກປາກົດ. ມື້ນີ້ຊິລອງເບິ່ງໜອງພໍ່ເຖົ້ານີ້ລະວະ ນີ້ ຕຶກຊິງຫຼິວນີ້ນະ ນີ້ ໜອງ ຕຶກປາໜອງ. ຖ້າປາໜອງຍັງບໍ່ໄດ້ ຖືວ່າຈົບຄລິບນີ້ ຖືວ່າມາຫຼິ້ນຊື່ໆເນາະ. ໂອເຄ ຕິດຕາມເບິ່ງຜົນງານ. ໃນເມື່ອປາກົດບໍ່ໄດ້ຜົນເນາະ ຈະມາລອງຊິງຫຼິວ ໜອງປາພໍ່ເຖົ້າ. ມື້ວານສາມມື້ເຕັມໆເນາະ ໄປຊອກຕຶກປາກົດ ເສຍເວລາໄປໄກລະ ແລ້ວກໍຖືວ່າຄືຊິແມ່ນຕຶກບໍ່ເປັນ ຫຼືວ່າມັນບໍ່ມີປາ ບໍ່ຮູ້. ຢ່າຊ່າງມັນເຖາະ ຖືວ່າເປັນປະສົບການເນາະ. ມື້ນີ້ຊິລອງຊິງຫຼິວ 3 ແມັດ 6 ຊິງຫຼິວກໍຄັ້ງແລກຄືກັນ. ຕຶກແບບບ້ານໆ ເຮົາຕຶກປາເຮົາຕ້ອງລອງເບິດທຸກຢ່າງ. ຊິງຫຼິວ ຊິງຫຼິວ ໃສ່ຂີ້ກະເດືອນ ທົດລອງເບິ່ງ. ບໍ່ກິນກະ ຖ້າຂີ້ກະເດືອນບໍ່ກິນກະຫົວອາຫານ. ໃສ່ທຶນ ທຶນຂັ້ນເທບ ທຶນແບບເທບໆ ແບບເທບເຂົາບໍ່ເຄີຍໃຊ້ຫັ້ນນະ. ຖືວ່າມາສຸດ ມາປາກລາຍຊຸດນີ້ ຖືວ່າເອົາມາຄົບທຸກແບບເລີຍ. ມີຄັນໄຕ້ໜ້າດິນ, ຄັນຕີເຫຍື່ອປອມ ແລ້ວກໍມີຊິງຫຼິວ. ເອົາສຽບລວງໃດ? ໜ້າຈະເປັນລວງນີ້. ຂີ້ກະເດືອນແດງເນາະ ລອງເບິ່ງ. ບໍ່ຮູ້ວ່າກ່ຽວເຫຍື່ອແບບນີ້ ມັນຈະໄດ້ໂຕບໍ່? ລອງເບິ່ງເນາະ. ຕື້ນຫວາ? ເອົາແລ້ວ ຊິງຫຼິວໂຕແລກໃນຊີວິດ. ໂອ້ຍ ພໍດີຫຼຸດ ພໍດີຫຼຸດ. ນີ້ ປາປາກເນາະ ໂຕແລກໃນຊີວິດ. ໂອ້ຍ ສຸດຍອດ ປາກົດບໍ່ໄດ້ກໍລີດປາໜອງອີກແລ້ວວະ. ນີ້ ໂອເຄ ສຸດຍອດ ສຸດຍອດ. ກ່ຽວແລ້ວ ກ່ຽວແລ້ວ ເອົາແລ້ວ. ປາຕະພຽນອີກ. ໂອ້ຍ ປານິນໂຕນີ້ ປານິນ ໄຊນ້ອຍໆເນາະ. ດຽວເກັບແຕ້ມກ່ອນເນາະ ເກັບແຕ້ມແລ້ວເຮົາຊິປ່ອຍ. ດຽວເກັບແຕ້ມໃຫ້ເບິ່ງກ່ອນເນາະວ່າມື້ນີ້ຊິງຫຼິວຊິໄດ້ຈັກໂຕ. ຂີ້ກະເດືອນເນາະ ໃສ່ຂີ້ກະເດືອນແດງຕາມ. ໂອເຄ ໂອເຄ ດຽວຕິດຕາມໂຕຕໍ່ໄປ. ກຽມ ກຽມ ມາອີກແລ້ວໂຕໜຶ່ງ ປານິນ. ໂອ້ ກືນເລີຍ ໂຕນີ້ປານິນ ໄຊງາມໆ. ໂອເຄ ຊິງຫຼິວມື້ນີ້ ມື້ສຸດທ້າຍແລ້ວ ມື້ອື່ນກໍຊິກັບວຽງຈັນແລ້ວເນາະ ກໍເລີຍເອົານີ້ນະ ຄລິບຊິງຫຼິວມາຝາກ ກັບຄັນຊິງຫຼິວ ເທົ່າໃດວະ 3 ແມັດ 6 3 ແມັດ 6 ເນາະ ທຶນລອຍ ນີ້. ໂອເຄ ໂອເຄ ດຽວຕິດຕາມເບິ່ງແຕ້ມຕໍ່ໄປ ຕິດຕາມເບິ່ງແຕ້ມຕໍ່ໄປເດີ ສຸດຍອດ. ໂຕຕໍ່ໄປກຳລັງມາ ລາກໄປແລ້ວ ລາກໄປແລ້ວ ໂຕໃຫຍ່ໂຕນ້ອຍ ໂອ້ຍ ສົມພໍລາກທຶນຈົນບໍ່ໄປ ແຄ່ນີ້ ເບິ່ງໂປ້ມື ຈັບໂປ້ມືເລີຍ. ໂອ້ໂຫ ໃຈຫຼາຍ ໃຈຫຼາຍ ໃຈມັນເກີນຮ້ອຍຫຼາຍ. ເຫຍື່ອບັກໃຫຍ່. ໂອເຄ ເອົາໂຕໃໝ່ ເອົາແມ່ມັນ ບັດນີ້. ໂອ້ໂຫ ໂອ້ໂຫ ໂຕນີ້ ໂອ້ໂຫ ປາໄນ ປາໄນໂຕນີ້ເນາະ. ນີ້ ຕີຕຸ້ຍເລີຍ. ໂອເຄ ສຸດຍອດ. ດຽວເກັບແຕ້ມ ເກັບແຕ້ມ ດຽວເກັບແຕ້ມແລ້ວຊິປ່ອຍມັນເນາະ. ເກັບແຕ້ມ ນັບແຕ້ມສຸດທ້າຍແລ້ວຈຶ່ງຊິປ່ອຍ. ໂອເຄ ສຸດຍອດ. ໂອເຄ ອ້າຍນ້ອງເຮົາ ດຽວນີ້ເຖິງເວລາກັບແລ້ວເນາະ. ດຽວຈະຂໍຈົບຄລິບພຽງເທົ່ານີ້ກ່ອນເນາະ. ໄວ້ໂອກາດໜ້າ ດຽວກັບເມືອວຽງຈັນແລ້ວ ອາດຈະໄດ້ໄປຕຶກປາຄໍໃຫ້ອ້າຍນ້ອງເຮົາໄດ້ເບິ່ງຕາມເຄີຍເນາະ. ດຽວໂຊຜົນງານກັນເນາະ ໂຊຜົນງານ ໂຊຜົນງານມື້ນີ້ ຊິງຫຼິວ. ໂອ້ຍ ອາຫານ ຫົວອາຫານໝົດເລີຍ ເນາະ. ຜົນງານຊິງຫຼິວມື້ນີ້ ຖືວ່າພໍໄດ້ກິນເນາະ ສົມຄວນເນາະ. ໂອເຄ ໄປຕຶກປາກົດສາມມື້ຊ້ອນ ບໍ່ໄດ້ກິນ ຖືວ່າດ່າງສາມມື້ ສົງໄສຕຶກບໍ່ເປັນ ເລີຍຈັດຊິງຫຼິວເນາະ. ຝາກຕິດຕາມຜົນງານເນາະ ຄລິບຕໍ່ໄປ. ຄລິບນີ້ຂໍຈົບພຽງນີ້ເນາະ. ໂອເຄ ຂອບໃຈຫຼາຍທີ່ຕິດຕາມທີມງານຕະຫຼອດມາ. ໂອເຄ ຂອບໃຈ.